ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ ຮ່ວມກັບເຄື່ອງສຳອາງຄາມາດ, ບໍລິສັດ LT ຈຳກັດຜູ້ດຽວ, ຮ້ານຄຳພູວົງ. ຄິດວ່າມັນເປັນຄຳຕິຫຼາຍກວ່າມັນເປັນຄຳຄິດເຫັນ. ຕັ້ງສະຕິ. ຕ້ອນຮັບທຸກຄົນເຂົ້າສູ່ Lao Supermodel 2017 The Reality ລາຍການທີ່ຄົ້ນຫາສຸດຍອດນາງແບບ ແລະ ນາຍແບບທີ່ສຸດໃນປີ 2017. ສະບາຍດີ. ສະບາຍດີ. ຕ້ອນຮັບທຸກຄົນເຂົ້າສູ່ Lao Supermodel. ຍິນດີກັບພວກນ້ອງທຸກຄົນເລີຍທີ່ຜ່ານເຂົ້າຮອບມື້ນີ້ເນາະ. ເຊິ່ງມາຮອດຕອນນີ້ແລ້ວ ເຮົາຊິໄດ້ຮູ້ກັນວ່າຜູ້ໃດຊິເປັນຈັ່ງໃດ. ເພາະວ່າປີນີ້ ນອກຈາກທີ່ພວກນ້ອງຈະໄດ້ພົບກັບເວີກຊັອບທຸກອັນແລ້ວ, ມັນຍັງຊິມີແຄມເປນທີ່ພວກນ້ອງຕ້ອງໄດ້ເຮັດ ເພື່ອເປັນການຝຶກເລເວລ, ຝຶກສະກິລຂອງພວກເຈົ້າ ວ່າພວກເຈົ້າຊິໄປໄກສ່ຳໃດ. ແລະ ອັນນີ້ແຫຼະຊິເປັນໂຕທີ່ທົດສອບທຸກຄົນເຖິງຄວາມສາມາດ ແລະກະການຮຽນຮູ້ ແລະກະການພັດທະນາ ເພື່ອທີ່ຈະເອົາໂຕລອດໃຫ້ໄດ້ແຕ່ລະອາທິດ, ແຕ່ລະອາທິດ, ແຕ່ລະອາທິດ, ເກັບຄະແນນໃຫ້ໄດ້ແຕ່ລະອາທິດໃຫ້ໄດ້ຫຼາຍທີ່ສຸດ ເພື່ອທີ່ໂຕເອງຈະບໍ່ເປັນຜູ້ທີ່ຕົກຢູ່ໃນສະຖານະການ the worst. ພວກເຮົາໃຫ້ເຕັມທີ່ກັບພວກເຈົ້າ, ແຕ່ເຮົາບໍ່ຮູ້ວ່າພວກເຈົ້າຊິຮັບໄດ້ສ່ຳໃດເນາະ. ຮອດຈຸດນັ້ນແລ້ວເຮົາຈັ່ງວ່າກັນອີກ. ທຸກແຄມເປນເຮົາຈະບໍ່ບອກໄວ້ກ່ອນ. ແຕ່ລະອັນ ພວກເຈົ້າຈະຕ້ອງເວີກຊັອບ ແລະ ຕີໂຈດເອງ. ຮອດຕອນນັ້ນ ຖ້າພວກເຈົ້າຄືວ່າພວກເຈົ້າມາຫຼິ້ນໆ ວ່າບໍ່ໄດ້ເນາະ, ພວກເຮົາຊິຮູ້ກັນ. ແຕ່ຄັນພວກເຈົ້າຮຽນດ້ວຍຄວາມເຂົ້າໃຈ, ເຮົາກໍຊິມາເບິ່ງກັນວ່າພວກເຈົ້າຊິໄດ້ເປັນ Lao Supermodel 2017 ຫຼືບໍ່. ຕອນນີ້ມາຮອດນີ້ຖືວ່າທຸກຄົນເຂົ້າມາໄດ້ໃກ້ຝັນຂອງໂຕເອງແລ້ວ. ໃຫ້ຈື່ ເຂົາເອີ້ນວ່າສະພາວະ ຫຼືວ່າຖານະຂອງເຮົາຕອນນີ້ວ່າ ເຮົາມາຮອດນີ້ມັນເລີ່ມຈາກຈຸດໃດ ແລະ ເປົ້າໝາຍຂອງເຮົາຈະໄປໃສ. ສິ່ງທີ່ສຳຄັນຄືເຮົາຕ້ອງຮູ້ວ່າ ປົ້າໝາຍຂອງເຮົາໄປໃສ ແລະ ເມື່ອຜ່ານເວລາໄປ ໄປຮອດວັນຂ້າງໜ້າແລ້ວ ລະເຮົາຍັງສາມາດໄປໃຫ້ເຖິງເປົ້າໝາຍຈຸດເດີມທີ່ເຮົາຕັ້ງໄວ້ຕັ້ງແຕ່ມື້ນີ້ຫຼືບໍ່? ແລະໃຫ້ຈື່ໄວ້ ຕອນນີ້ພວກເຈົ້າຮູ້ສຶກຈັ່ງໃດ? ເພາະວ່າຜ່ານເວີກຊັອບຕ່າງໆ ຜ່ານແຄມເປນຕ່າງໆໄປແລ້ວ ເຈົ້າຊິປ່ຽນ ອາດຈະລືມວ່າຕອນນີ້ນະ ພວກເຈົ້າດີໃຈສ່ຳໃດ ຕໍ່ໄປມັນອາດຈະບໍ່ແມ່ນຄວາມຮູ້ສຶກນີ້ເນາະ. ລະວັງໄວ້ເນາະ. ດັ່ງນັ້ນ ເຮົາຊິກ້າວເຂົ້າສູ່ເວີກຊັອບກັນເລີຍ. ແຕ່ເຮົາຊິເລີ່ມໂຕທີ່ເປັນພື້ນຖານຂອງການເປັນນາງແບບນາຍແບບຢູ່ໃນລາວກັນກ່ອນ. ອັນນີ້ຄືສິ່ງໜຶ່ງທີ່ເຮົາແຕກຕ່າງຈາກບ່ອນອື່ນ ເຊິ່ງເຮົາຢາກໃຫ້ພວກເຈົ້າຮຽນຮູ້. ແລະ ມື້ນີ້ຄົນທີ່ຈະມາເວີກຊັອບພວກເຈົ້າຄົນທຳອິດ ຄືອາຈານໂສພາ ອິນທະວົງສາ. ອາຈານໂສພາ ອິນທະວົງສາ ຜູ້ທີ່ມີປະສົບການທາງດ້ານການສິດສອນນາງແບບນາຍແບບໃນປະເທດລາວ ແລະ ອີກທັງຍັງເປັນຫົວໜ້າພະແນກສະໂມສອນວັດທະນະທຳສິນໄຊ ແລະ ອະດີດກຳມະການກອງປະກວດນາງສາວລາວ. ຂໍສຽງຕ້ອນຮັບເລີຍເນາະ. ດີໃຈນຳເດີ ທີ່ວ່າໄດ້ເຂົ້າຮອບມາຮອດຢູ່ໃນຈຸດນີ້ເນາະ. ກະມື້ນີ້ຄິດວ່າເປັນໂອກາດດີອັນໜຶ່ງ ທີ່ວ່າຂ້າພະເຈົ້າໄດ້ຖືກເຊື້ອເຊີນມາພົບໜ້າພົບຕານ້ອງທັງ 20 ຄົນເນາະ ແລະກະໃນປີນີ້ຄິດວ່າ ອາຈານຄິດວ່າເປັນປີທີ່ວ່າກຳລັງພັດທະນາຂຶ້ນໄປເລື້ອຍໆ ຫຼືວ່າອັບເກຣດຂຶ້ນເນາະ ກ່ຽວກັບເລື່ອງ ກ່ຽວກັບຊຸບເປີໂມເດວນີ້. ຢາກໃຫ້ຮູ້ຄຸນຄ່າທາງດ້ານວັດທະນະທຳຂອງແມ່ຍິງລາວ ແລະກະຂອງຜູ້ຊາຍລາວເຮົາເປັນຈັ່ງໃດເນາະ ໃຫ້ຄວນຈະແຍກ. ສະນັ້ນອາຈານຈະກ້າວເຂົ້າສູ່ບົດຮຽນທີ່ວ່າຄຸນຄ່າທາງດ້ານວັດທະນະທຳລາວ ເປັນວັດທະນະທຳອັນໜຶ່ງທີ່ວ່າພວກເຮົາປະຖິ້ມບໍ່ໄດ້ ກໍຄືກັນກັບເສຍວັດທະນະທຳຄືເສຍຊາດ ດັ່ງທີ່ຄຳກອນຂອງຜູ້ນຳເຮົາໄດ້ກ່າວໄວ້ ໃຫ້ເຊັ່ນລູກເຊັ່ນຫຼານໄດ້ສືບສານກັນມາເທົ່າປັດຈຸບັນນີ້ເນາະ. ແລະສະນັ້ນແລະ ມື້ນີ້ແມ່ນໂອກາດດີທີ່ສຸດທີ່ວ່າຂ້າພະເຈົ້າໄດ້ເອົາເລື່ອງວັດທະນະທຳ ປະເພນີການນຸ່ງຖື ຫຼືວ່າປະເພນີການປາກການເວົ້າ ປະເພນີການນັ່ງ ແລະມາໃຫ້ພວກນ້ອງໆໃຫ້ໄດ້ເປັນພື້ນຖານໄວ້ ວ່າຊັ້ນຊະເນາະ. ມື້ນີ້ອາຈານຈະເຂົ້າບົດຮຽນສາມບັນຫາ. ບັນຫາໜຶ່ງ ຄຸນຄ່າທາງດ້ານວັດທະນະທຳເນາະ. ບັນຫາທີສອງ ໜ້າທີ່ ແລະ ຄວາມຮັບຜິດຊອບທາງດ້ານວັດທະນະທຳ. ບັນຫາທີສາມ ມາລະຍາດ ແລະ ຄຸນສົມບັດໃນສັງຄົມ. ເຊິ່ງກໍຖືວ່າມັນເປັນສິ່ງທີ່ດີ ແລະກໍໂຊກດີຫຼາຍ, ນ້ອງໆໂຊກດີຫຼາຍທີ່ໄດ້ຮັບການຝຶກອົບຮົມໃນດ້ານຂອງວັດທະນະທຳ, ເພາະວ່າຢູ່ລາວເນາະ ການເປັນນາງແບບ ນາຍແບບ ຫຼືວ່າເປັນຕົ້ນແບບ ແນ່ນອນເຮົາຕ້ອງຮູ້ລັກສະນະຊາດຂອງເຮົາກ່ອນ. ຊັ້ນເຮົາຊິໄປຮູ້ຈັກພຣີເຊັນເຄື່ອງນຸ່ງທີ່ເປັນແບບລາວໆໄດ້ຈັ່ງໃດ ແມ່ນບໍ່? ສົມມຸດວ່າການນາງແບບແບບຊີ້ເນາະ ການຢືນ ດຽວນີ້ສົມມຸດວ່າພວກລູກນີ້ຊິເວົ້າເຖິງໄລຍະນີ້ໃນຕຳແໜ່ງນຸ່ງສິ້ນເນາະ ໃນຕຳແໜ່ງນຸ່ງສິ້ນ ເຮົາຕ້ອງຖິ້ມຕີນຊ້າຍອອກກ່ອນ ຜູ້ຍິງ ຕີນຊ້າຍອອກກ່ອນ ຢືດກະໂຕຂຶ້ນ ສັດສ່ວນຂອງກະໂຕເຮົາ ແລະຊິຊື່ກໍບໍ່ໄດ້ ຕ້ອງງຽງຂ້າງໜ້ອຍໜຶ່ງ. ອັນນີ້ເວົ້າເຖິງຕຳແໜ່ງທີ່ວ່າຢູ່ໃນເປັນແມ່ຍິງລາວເດີ. ຕອນນີ້ກຳລັງນຸ່ງສິ້ນນະ ສົມມຸດວ່າກຳລັງນຸ່ງສິ້ນ ເພາະອາຈານຊິສອນບົດຮຽນໃຫ້ປະມານຫົກບົດຮຽນ ສອນນົກ ສອນຍ່າງ ສອນໜ້າຕາ ສອນໝູນ ສອນຫຍັງທຸກຢ່າງເນາະ. ເອົາມືລົງ ແຕ່ລະຄົນເອົາມືລົງແບບນີ້ ແບບນີ້ ພ້ອມແລ້ວເນາະ. ຜູ້ນີ້ຜູ້ໃດຢືນບໍ່ງາມ ອາຈານຊິແປງໃຫ້ເດີ. ງຽງຂ້າງ ງຽງຂ້າງ ທູດສົ້ນນ່ອງເຂົ້າໄປ ຢ່າອອກມາຫຼາຍ. ຫຼັງຈາກຢູ່ໃນຕຳແໜ່ງໂຕນີ້ແລ້ວ ໝາຍຄວາມວ່າເປັນຕຳແໜ່ງທີ່ວ່ານຸ່ງສິ້ນເກົ້າຜົມບ່ຽງແພ ສົມມຸດເນາະ. ອັນນີ້ແມ່ນສົມມຸດ ອັນພວກຫຼານນຸ່ງສົ້ງ. ບັດນີ້ຖິ້ມຕີນຊ້າຍ ໄດ້ແລ້ວບໍ່? ຜູ້ຊາຍຢືນຕົງສາກ່ອນເດີ ຜູ້ຊາຍຢືນຕົງ ເອົາຂາຈຸ້ມໄວ້ ຜູ້ຊາຍເຮົາ ຈຸ້ມເຂົ້າອີກລູກ ບໍ່ໃຫ້ຈາງໆ ບໍ່ໃຫ້ຈາງໆຫຼາຍ ບໍ່ໃຫ້ຈຸ້ມຫຼາຍ ຄືຈຸ້ມຫຼາຍມັນຫຼອກ ຈັ່ງຊີ້ກໍຄືກັນກັບທະຫານ ຢືນຕົງບໍ່ງາມເນາະ. ແຕ່ຂາອອກໜ້ອຍໜຶ່ງ ຜູ້ຊາຍເດີ ສ່ຳນີ້ເດີ ຜູ້ຊາຍເວລານົບໃຫ້ເອົາມືຂຶ້ນຈັ່ງຊີ້ ໃສ່ເອິກລູກ ໃສ່ເອິກ. ຜູ້ຍິງເອົາມືຂຶ້ນໃສ່ເອິກຄືກັນ ບໍ່ໃຫ້ສູງເກີນໄປ ໃຫ້ຢູ່ໃນຈອກນົມ ບໍ່ໃຫ້ນິ້ວກ້ອຍຕີ ບໍ່ໃຫ້ນິ້ວກ້ອຍຕີ ບໍ່ໃຫ້ຈາງຫຼາຍແຂນສອກ. ສ່ຳນີ້ເດີ ສ່ຳນີ້ ໃຫ້ຮູ້ການນົບ ງຽງຂ້າງໜ້ອຍໜຶ່ງລູກ ເດີ. ໂຕນີ້ຄືຫຼຸບເຂົ້າໃນ ຢ່າມາອີກລູກ. ແບບຊັ້ນ ບໍ່ໃຫ້ຕັກຢ່າງຫຼາຍ ແຂນສອກ ສ່ຳນີ້ ບໍ່ໃຫ້ຄຶງເກີນໄປ ຄຶງຈົນແບບຊີ້ກໍຊິບໍ່ເປັນແມ່ຍິງລາວເຮົາເນາະ. ຄ່ອຍວາງມືລົງລູກ ຄ່ອຍວາງມືລົງເບົາໆ. ຜູ້ຊາຍກໍລົງ ລົງພ້ອມກັນກັບຜູ້ຍິງ. ບົດຮຽນທີໜຶ່ງ ເອົາມືຂຶ້ນ ຕັ້ງໃສ່ເອິກ ອົມຍິ້ມໜ້ອຍໜຶ່ງ ວາງມືລົງ ເບົາໆ ສ່ຳນັ້ນ. ນ້ອງໆ ໜ້າຮັກຫຼາຍ ເຊັ່ນວ່າມາລະຍາດ ຈຸດໜັກແມ່ນມາລະຍາດ. ຂ້າພະເຈົ້າເຂົ້າມາທຳອິດກໍເຫັນໂລດວ່າມາລະຍາດ ຮູ້ຈັກສະບາຍດີ ຮູ້ຈັກຍິ້ມແຍ້ມແຈ່ມໃສ ສີໜ້າສີຕາບົ່ງບອກເຖິງວ່າ ຄວາມທີ່ວ່າພູມໃຈທີ່ວ່າເຮົາໄດ້ກ້າວເຂົ້າມາຢູ່ໃນຈຸດນີ້ ເປັນອັນໜຶ່ງທີ່ວ່າດີທີ່ສຸດ ແລະ ຂະເຈົ້າກໍຮັບບົດຮຽນຂ້າພະເຈົ້າໄດ້ໄວ ແລະ ກໍຕັ້ງໃຈ ແລະ ກໍມັນບົ່ງບອກເຖິງທີ່ວ່າການຍິ້ມແຍ້ມແຈ່ມໃສ ບົ່ງບອກເຖິງກ່ຽວກັບການອົດທົນຂອງຂະເຈົ້າ ເຖິງແມ່ນວ່າຊິເມື່ອຍ ຊິເວລາຫຍຸ້ງຍາກປານໃດ ຂະເຈົ້າກໍຕ້ອງໄດ້ອັນນັ້ນເນາະ. ໄດ້ຫຼາຍຢ່າງເລີຍທີ່ພວກນ້ອງຍັງບໍ່ໄດ້ຮຽນຮູ້ ເປັນການໄຫວ້ຂອງຄົນລາວ ການຍ່າງເປັນເບສິກທີ່ເພິ່ນສອນໃຫ້ ມື້ນີ້ໄດ້ຫຼາຍຢ່າງ ຫຼາຍຢ່າງ. ຮູ້ສຶກວ່າລາວສອນພວກເຮົາໄດ້ຫຼາຍຢ່າງ ຕົວຢ່າງຄືເຮົາຈະຕ້ອງຍ່າງກ້າວແນວໃດ ແລ້ວກະຈະຕ້ອງໂພສຈັ່ງໃດ ແລ້ວເຮົາຈະຕ້ອງຍ່າງກັບຈັ່ງໃດ ແລ້ວກະສອນທີ່ວ່າການນົບຂອງລາວ ທີ່ວ່າເຮົາຈະຕ້ອງນົບຈັ່ງໃດຈຶ່ງຊິງາມ ໂດຍທີ່ເຮົາໃສ່ສິ້ນ. ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ ຮ່ວມກັບເຄື່ອງສຳອາງຄາມາດ, ບໍລິສັດ LT ຈຳກັດຜູ້ດຽວ, ຮ້ານຄຳພູວົງ. ມຸກເຊື່ອວ່າຄວາມສວຍไม่ใช่แค่ความสวย แต่ความสวยยังเป็นโอกาส การเปลี่ยนแปลง และการสร้างชีวิตใหม่ของคนอีกหลายคน ความฝันอย่างหนึ่งของบุ้งก็คือการมีคลินิกที่มอบความสวยให้กับทุกคนได้ ในราคาที่สามารถเอื้อมถึงได้ และบุ้งเชื่อว่าความสวยสามารถออกแบบได้อย่างสร้างสรรค์ค่ะ ເຮີ້ຍ ໝູນ້ອງທາງຫຼັງ ໂມນາ ເຮັດຈັ່ງໃດ? ຢາກຮູ້ບໍ່? ດຽວຊິບອກ. ໜ້າເຂົາມັກມັນນະ. ນີ້ເລີຍ Cathy Doll AA Cushion ສູດ Oil Control ເນື້ອແມັດ ຊ່ວຍປົກປິດຈຸດດ່າງດຳ ພ້ອມຄວບຄຸມຄວາມມັນ ເປັ່ງອໍຣາກະຈາຍ ພ້ອມຜິວກະຈ່າງໃສຍາວນານ. ໝັ້ນໃຈແລ້ວແມ່ນບໍ່? ສຸດໆເລີຍ. ຫາຊື້ Cathy Doll AA Cream ແລະ AA Matte Powder Cushion ໄດ້ແລ້ວ ທີ່ຮ້ານຄາມາດຊັອບ ສາຂາໂພນໄຊ, ສາຂາດົງປະລານ, ວຽງຈັນເຊັນເຕີ ແລະ ຮ້ານຈິຟຟີທຸກສາຂາ ຈາກຄາມາດ.